ສະບາຍດີເນາະ, ມື້ນີ້ບ່າວຫຼ້າພາຊົມຊິມີວິທີມາບອກພີ່ນ້ອງ ຜູ້ໃດທີ່ປູກໝາກໄມ້ມັນບໍ່ດອກບໍ່ໝາກພີ່ນ້ອງເອີຍ. ບໍ່ຍາກເດີ, ບໍ່ວ່າຈະເປັນໝາກມ່ວງ ໝາກລຳໄຍເນາະ, ເພາະເຮົາມີສູດເນາະ. ເພາະວ່າພືດມັນຕ້ອງການລະບົບນ້ຳ ຊ່ວງຍາມແລ້ງນີ້ ເດືອນ 3 ເດືອນ 4 ນີ້ມັນເປັນຝົດນີ້. ບໍ່ວ່າກົກມ່ວງຄືກັນ, ເຮົາໂປມນ້ຳໃສ່ແລ້ວກໍຫົດ ສອງສາມມື້ຫົດ, ແຕ່ວ່າຫົດບາງໆ ພີ່ນ້ອງ. ໝາກນີ້ດົກຂະໜາດ, ນີ້ຄືໝາກລຳໄຍນີ້ ໄດ້ຢູ່ປະມານ 300 ໂລເດ້ນີ້, 300 400 ເດ້ນີ້, ຕົ້ນນ້ອຍໆເດ້ພີ່ນ້ອງ. ແຕ່ວ່າ ໂອ້ຍ ຂະໜາດຄວາມດົກນີ້. ກັບໃສ່ອັນນັ້ນເດີພີ່ນ້ອງເດີ, ເອົາເຟືອງປົກໃສ່ເຫງົາມັນ, ເຟືອງ ເພື່ອໃຫ້ມັນຮັກສາຄວາມຊຸ່ມຊ່ວງແລ້ງ. ແລ້ວກະງ່າມັນອອກພຽງໃດ ແລ້ວກະໃຫ້ໃສ່ຜຸຍ ຂຸດອ້ອມເປັນເວີງເລີຍເດີ. ຖືວ່າບ່າວຫຼ້າທົດລອງມາໄດ້ຜົນພີ່ນ້ອງ, ບໍ່ວ່າຈະເປັນໝາກມ່ວງ ໝາກລຳໄຍ ໝາກມ່ວງຫິມະພອກ ຫິມະພານ ໄດ້ເລື່ອງ. ຝາກຕິດຕາມຊ່ອງບ່າວຫຼ້າພາຊົມນີ້ເດີພີ່ນ້ອງເດີ. ຖ້າມີສາລະດີໆຫຍັງຊິມາແນະນຳຕໍ່ເນາະພີ່ນ້ອງເນາະ.